ສຸກສະບາຍດີອູເລເຊຍ ມາ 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 ມື້ນີ້ຊິມາອາບນ້ຳໃຫ້ນ້ອງຊັອກໂກ້ເນາະ ຈາກບໍ່ໄດ້ອາບໃຫ້ລາວປະມານໝ່ອງເກືອບ 2 ເດືອນແລ້ວແຫຼະ 2 ເດືອນ 3 ເດືອນພຸ້ນໃດ໋ ເພາະວ່າຊ່ວງເມື່ອກີ້ນີ້ກະຄາວຽກຄາຮຽນຄາຫຼາຍຢ່າງແດ່ເນາະ ອີກຢ່າງລາວກະບໍ່ໄດ້ເຮັດໂຕລາວເປື້ອນແດ່ນະ ເພາະລາວຈະນອນຢູ່ໃນຫ້ອງ ເຫັນບໍ່ ຫ້ອງແຖວທາງຫຼັງນີ້ຈະເປັນຫ້ອງລາວສະເພາະຂອງລາວເລີຍເດ້ ເປັນຫ້ອງດຽວ ລາວຈະນອນຢູ່ກະໂລ້ແຫຼະ ມັນກໍຈະບໍ່ຄ່ອຍເປື້ອນປານໃດເນາະ ອີກຢ່າງລາວກໍຊິບໍ່ໄດ້ໄປຫຼິ້ນກັບໝາໂຕອື່ນອີ່ຫຍັງປະມານນີ້ນະ ມື້ນີ້ກໍເລີຍວ່າອອກກຳລັງກາຍກ່ອນ ອາບນ້ຳໃຫ້ລາວ ອາບນ້ຳໃຫ້ລາວນີ້ ສະເລ່ຍນີ້ປະມານ 13 ນາທີແລ້ວໄດ໋ ອາບນ້ຳນີ້ຈະເປັນອາບຢູ່ສອງເທື່ອເນາະ ໃສ່ນ້ຳຢາອາບນ້ຳນີ້ສອງເທື່ອ ເວລາເຮົາອາບລາວກໍຈະຮູດລາວເນາະ ຄັນເຮົາຖືກນ້ຳນີ້ລາວຈະຢືນຢູ່ຊື່ໆຈັ່ງຊີ້ ຢືນຢູ່ຊື່ໆຈັ່ງຊີ້ ຄັນບໍ່ຖືກນ້ຳຫັ້ນມັນແລ່ນໜ້ອຍໜຶ່ງເນາະ ຂົນທ້າວຊັອກໂກ້ນີ້ຫຼາຍເດ້ ຫຼົ່ນອອກບັກຫຼາຍ ແຕ່ວ່າກໍຍັງມີມາບັກຫຼາຍຈັ່ງຊີ້ ເຫັນບໍ່ ອວຍໄປອວຍມາ ອາບທຸກຊອກທຸກມຸມໄດ້ເພິ່ນນີ້ນະ ຢູ່ຄາງ ຢູ່ຫູ ຢູ່ຫຍັງຄົບເບິດເນາະ ແລ້ວກໍຢູ່ຫາງ ຢູ່ຫຍັງ ຢູ່ກົ້ນລາວ ກໍຕ້ອງໄດ້ອະນາໄມໃຫ້ລາວເບິດທຸກສ່ວນຫັ້ນແຫຼະ ກັບໂປຕີນຫຍັງລາວຫັ້ນນະ ແຕ່ວ່າໂອເຄເວີຍ ອັນອາບໃຫ້ລາວນີ້ ລາວບໍ່ມີມັດບໍ່ມີຫຍັງໃດ ເພາະວ່າເຮົາໄດ້ຂ້າມັດທຸກໆປີໃຫ້ລາວຢູ່ແລ້ວນະ ບັດນີ້ໃນແງ່ມຕີນແງ່ມຫຍັງເນາະ ກໍຈະບໍ່ມີໂຕມັດຫັ້ນ ແລະແຊມພູອັນທີ່ເຮົາໃຊ້ອາບໃຫ້ລາວເນາະ ເປັນແຊມພູຂອງໝາ ເຮົາສັ່ງມາແຕ່ຢູ່ລາຊາດ້າຫັ້ນແຫຼະ ອາບໄດ້ຮອບໜຶ່ງ ສອງຮອບເນາະ ສອງຮອບຈຶ່ງແລ້ວໄດ໋ ຮອບທີໜຶ່ງນີ້ຈະອາບ ແລ້ວກໍທາໄວ້ ແລ້ວກໍປະແຊ່ໄວ້ຈັກໜ້ອຍໜຶ່ງ ແລ້ວກໍລູບໆໆໄປລູບມາແຫຼະ ລະຫວ່າງການອາບເນາະ ກໍຈະມີຄົນກາຍທາງແຫຼະ ກາຍໄປກາຍມາເນາະ ເຂົາເຈົ້າກໍຊິມາທັກທາຍ ອາບນ້ຳໃຫ້ໝາຫວາ ຈັ່ງຊັ້ນຈັ່ງຊີ້ຫຍັງ ເຂົາເຈົ້າກໍຫົວຂວັນ ບາງເທື່ອເຂົາເຈົ້າກໍຂີ່ລົດໃຫຍ່ກາຍມາຊີ້ ເຂົາກໍແນມເບິ່ງ ກໍມີໄດ໋ ມີບາງອັນຄັນເຂົາເຈົ້າກໍຖ່າຍວິດີໂອ ຖ່າຍຫຍັງໄວ້ແຫຼະ ເຮົາອາບເນາະ ກໍບໍ່ຮູ້ວ່າເຂົາເຈົ້າມັກໝາບໍ່ ຫຼືວ່າແນວໃດເນາະ ເຫັນບໍ່ ເຮົາຈະອາບ ແລ້ວກໍຈະມີແປງເນາະ ຂັດໆໆໆ ແປງນີ້ເວລາຂັດເນາະ ມັນກໍຊິເກັບຂົນໄລ່ເອົາຂົນທີ່ວ່າມັນຫຼຸດລ່ວງຫັ້ນນະ ອອກໄປນຳໄດ໋ ເຮົາກໍຕ້ອງໄດ້ມາຫຍິບໆໆໆອອກ ເຫັນບໍ່ ຫຍິບໆໆອອກ ກົ້ນນີ້ກໍຖູ ມັນສະອາດ ຖູສອງສາມເທື່ອບໍ່ໄດ້ກົ້ນນີ້ນະ ເນາະ ບໍ່ ນຳຕີນ ນຳອັນຂາ ນຳບີແຂ້ງຫຍັງລາວນີ້ຕ້ອງໄດ້ສະອາດເບິດ ເວລາເຮົາຮຸກໄປນຳ ເຮົາກໍຕ້ອງໄດ້ສັງເກດເນາະ ສັງເກດວ່າມີໂຕມັດ ມີອີ່ຫຍັງບໍ່ ອີ່ຫຍັງບໍ່ເນາະ ເຮົາລະແວງເດ້ ແລ້ວຢູ່ໃບຫູທາງໃນ ເຮົາກໍຕ້ອງໄດ້ອັນອາບ ລ້າງຕີນໃຫ້ລາວ ເຫັນບໍ່ ລາວຈະຄຳຮູ້ແຮງໄດ໋ ທ້າວຊັອກໂກ້ນີ້ ເວລາອາບນ້ຳແລ້ວພຸ້ນແຫຼະ ລາວກໍຊິແລ່ນໄປແລ່ນມາ ແລ່ນໄປແລ່ນມາ ລາວດີໃຈໄດ໋ ແຕ່ວ່າຕອນອາບນ້ຳນີ້ກໍຊິຢືນຊຶງຢູ່ຊີ້ແຫຼະ ເຫັນບໍ່ ເຮົາກໍຈະມາອະນາໄມ ແລ້ວກໍເຊັກເບິ່ງວ່າຜິວຂອງລາວນີ້ ບາດ ລາວມີບາດມີຫຍັງບໍ່ ມີມົດກັດເຈາະບໍ່ເນາະ ອາບນ້ຳທີສອງແລ້ວກໍຖືວ່າເສັດເນາະ ຖືວ່າສຳເລັດລະ ເຮັດໜ້າຊື່ບື້ໄດ໋ ທ້າວຊັອກໂກ້ນະ ລາວເປັນໝາຕາຫິບໄດ໋ ຕາຫິບ ຂົນຕາລາວກໍຊິເປັນສີຂາວຫຍັງປະມານນີ້ ເຫັນບໍ່ ກໍຖູໆໆໆ ກໍບໍ່ມີຫຍັງຫຼາຍເນາະ ອັນນີ້ເອົາພາບບັນຍາກາດອັນອາບນ້ຳໃຫ້ນ້ອງຊັອກໂກ້ມາໃຫ້ເບິ່ງເນາະ ມື້ນີ້ມີເວລາແດ່ວ່າຊັ້ນຊະເນາະ ໄດ້ເອົາກ້ອງຫັ້ນມາຕັ້ງໄວ້ ຕັ້ງໃສ່ຂາຕັ້ງປະໄວ້ ແນ່ເນາະ ອັນນີ້ຮອດຕອນສຸດທ້າຍລາວຈະເຊັດເນາະ ເຊັດກໍບໍ່ແມ່ນຫຍັງດອກ ເອົາບັອກເຊີແຫຼະ ບັອກເຊີເກົ່າເຮົາແຫຼະມາເຊັດ ມາເຊັດໃຫ້ບາດ ໃຫ້ຜິວລາວແຫ້ງ ເຫັນບໍ່ ຂົນອອກບັກຫຼາຍເດ້ ອອກຫຼາຍ ແຕ່ວ່າກໍຍັງປົ່ງອອກມາອີກຢູ່ ເຫັນບໍ່ ເພິ່ນກໍຈະຟິດໆໆໆ ເຮົາກໍຊິເອົາ ສົ່ງຫັ້ນແຫຼະ ບັອກເຊີເກົ່າເຮົາແຫຼະ ບັອກເຊີຂາດຫັ້ນແຫຼະ ມາເຊັດໆໆໃຫ້ ຈົນໃຫ້ໂຕລາວແຫ້ງໜ້ອຍໜຶ່ງເນາະ ແລ້ວກໍປະໃຫ້ລາວອັນຟິດຂົນ ຟິດຂົນຫຍັງປະມານນີ້ ແລ້ວລາວກໍຊິສະອາດ ເຫັນບໍ່ ຂົນບັກຫຼາຍເດ້. ເຫັນບໍ່ ລາວກໍຈະຢືນຢູ່ໃຫ້ເບິ່ງ ເຊັດນີ້ບໍ່ຢາກໃຫ້ເຊັດປານໃດເດ້ ເພາະເພິ່ນຢາກອອກໄປຫຼິ້ນເດ້ ເພິ່ນເມື່ອຍຢືນຈຳນ້ຳລະ. ນີ້ ເອົາ ຈັບມາຖ່າຍຮູບອັນໜຶ່ງ ໂຕບັກໃຫຍ່ ສູງສ່ຳອັນເຈົ້າຂອງແລ້ວເດ້ນີ້ ເຫັນບໍ່ ທ່າຂີ້ດື້ພຸ້ນນະ. ບາຍບາຍ ມື້ໜ້າມາເບິ່ງຄລິບນຳກັນໃໝ່. ມື້ນີ້ຊັອກໂກ້.